ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຫຼັງຈາກອອກຈາກວັດໂພນງາມມາ ຕອນນີ້ກໍມາທີ່ໂຮງຮຽນພີ່ນ້ອງ. ກ່ອນທີ່ທິບຈະໄປໄທນີ້ລະແມ່ນໄດ້ວາງວຽກກັນໄວ້ແລ້ວເນາະ ສຳລັບວຽກຂອງໂຮງຮຽນ ແລ້ວຫ້ອງນ້ຳ ແລ້ວກໍເອົາເງິນທີ່ເຫຼືອຈາກຫ້ອງນ້ຳກັບບ້ວງຂອງໂຮງຮຽນນະມາໃຊ້ກັນ ແລ້ວກໍມາເທຄານພີ່ນ້ອງ. ຕອນນັ້ນ ຕອນທີ່ມາເທື່ອກ່ອນຫາບໍ່ທັນໄດ້ເທຄານເດີ ມາເທື່ອນີ້ເທຄານລຽບຮ້ອຍແລ້ວ. ດຽວຊິພາມາເບິ່ງຄານກ່ອນ. ອັນນີ້ແມ່ນຄານທີ່ວ່າເທແລ້ວເປັນທີ່ຮຽບຮ້ອຍເນາະ. ເຮົາຈະເທສາມລວງຍາວ ແລ້ວກະຂັ້ນຕາມຫ້ອງເນາະ ທາງຂວາງນີ້ຂັ້ນຕາມຫ້ອງ. ອັນນີ້ຂັ້ນຫົກເດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ບໍ່ ຂັ້ນນີ້ໄດ້ນີ້ ຫ້ອງໜຶ່ງ. ຂັ້ນຕາມຫ້ອງ ໂຕນີ້ບໍ່ໄດ້ຂັ້ນ. ທາງພີ້ກະແລ້ວແລ້ວເນາະ ພີ້ ຄືວ່າເປັນຮູບເປັນຮ່າງຂຶ້ນມາເນາະ ບັດນີ້ເນາະ ຄືວ່າເປັນຮູບເປັນຮ່າງຂຶ້ນມາຫວາ. ພໍ່ບ້ານກໍຫາກໍມາຕັ້ງແຕ່ໃສ່ບາດຄືກັນ. ແລ້ວລະພີ່ນ້ອງ ຄານນີ້ເບິ່ງດູ ມາດຕະຖານຢູ່ບໍ່? ມັນຊິມີຄານສູງຄານຕ່ຳເນາະ ແມ່ນບໍ່? ຫຼືວ່າສ່ຳກັນໝົດ? ຂຸດລົງນີ້ສ່ຳກັນໝົດບໍ່? ແມ່ນ. ໂອ້. ຖືວ່າລະດັບແບບຄານອັນນັ້ນເລີຍ ຈັບໜ້າພຽງຄັກແນ່ແລ້ວ. ແມ່ນ. ຄືເຮົາໄລ່ປູນລະແມ່ນປະມານ 3 ໂຕນປາຍເນາະ ແຕ່ວ່າເຮົາສ້າງເປັນຢູ່ ເອີຍ ບໍ່ແມ່ນ 4 ໂຕນ ແຕ່ໃສ່ແທ້ມີແຕ່ 2 ໂຕນ ໃສ່ແທ້ມີແຕ່ 2 ໂຕນ. ສະນັ້ນລະເຫຼືອປູນຢູ່ 2 ໂຕນ ຫຼືວ່າປະມານ 40 ກະສອບ. ປົກກະຕິນີ້ມັນຄານລະສອບເນາະ ແມ່ນບໍ່? ກວ່າບໍ່? ຄືຕອນນັ້ນເພິ່ນໄລ່ເນາະ ຕອນນັ້ນເຮົາກໍໄລ່ອັນນັ້ນ 3 ກະສອບຕໍ່ຄານບໍ່? ແມ່ນ 3 ກະສອບຕໍ່ຄານ. ລວມ 80 ກະສອບ ໂຮມໃສ່ແລ້ວ 14 ກະສອບ. ຮະ? ໃສ່ແຕ່ 14 ບໍ່? ປູນໃສ່ແຕ່ 14. ເຫຼັກຍາວເຫຼືອອັນນີ້ 7 ເຊັນ. ເຫຼັກຍາວເຫຼືອ 7 ປູນໃສ່ ເຫຼັກສັ້ນນີ້ 10 ເຊັນ. ປູນນີ້ໃສ່ແຕ່ 14 ກະສອບ. ໂອ້ ເພາະວ່າໄດ້ມາກວດແລ້ວ. ແມ່ນບໍ່? ຄືບໍ່ຫຼາຍປານໃດນັ້ນນີ້ ລອງໄຂເບິ່ງ. ນີ້ສອບທີສອງນະ ນີ້ສອບທີສອງນະ ມັນຈະແພງ. ເພາະມັນເຕັງກັນ ມັນເຫັນ. ມັນ ຄັນອ້າຍນ້ຳມັນບໍ່ເຂົ້າ ບໍ່ເປັນຫຍັງ. ນີ້ມັນຕ້ອງໄດ້ຟ້າວໃສ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ 50 57 ກະສອບ 58 ປາ ຫຼາຍແທ້. ເຫຼືອ 58. ປົກກະຕິມັນກະຄານລະສອບນີ້ກະເຕັມທີ່ເລີຍເດ້ນີ້ເນາະ. ສ້າງໄລ່ຄືເຫຼືອຫຼາຍແທ້. ມີແຕ່ 20 ປາຍ ມີແຕ່ 23 ສອບໃສ່ ສະແດງວ່າມັນ ອັນນີ້ຊິບໍ່ພໍເອົາເທພື້ນພຸ້ນບໍ່? ພໍ ວ່າຊິເທພື້ນແລ້ວ ໄລ່ສະເລ່ຍຫ້ອງ ຍັງຄາແຕ່ທາງ ຫ້ອງລະແປດພື້ນ ຫ້ອງລະແປດ ຫ້ອງລະແປດ. ເພິ່ນຫີນກັບຊາຍ ກໍເລີຍຢ່າວ່າ ກໍເລີຍເວົ້າກັນວ່າຖ້າເພິ່ນກ່ອນ ວ່າຖ້າເພິ່ນມາແລ້ວເພິ່ນຊິວ່າແນວໃດ. ບັດນີ້ສີຊ່າງເຮົາກໍຍັງນ້ອຍ ຖ້າເຮົາເທໄປແລ້ວມັນກໍຊິເຮັດໃຫ້ມັນນັ້ນຂາດ ວ່າຂາດຕອນ ວ່າຄັນວ່າເປັນໄປໄດ້ກໍຢ່າໃຫ້ມັນພໍເທພື້ນ ແລ້ວກໍຊິພາກັນເທເລີຍ ເພາະວ່າພື້ນນີ້ມັນໄຫຼເບິ່ງປູນນະຊິພໍວ່າ. ນັ້ນແຫຼະ ຄັນວ່າເຮົາປະນີ້ແຂງຖິ້ມທີ່ດອກນີ້ນະ ເງິນບໍ່ແມ່ນໜ້ອຍເດ້ນີ້ ໂຕນລະ 2 ລ້ານປາຍ. 57 ເດ້ເນາະ. 57 50 58 ແຫຼະ. ໝົດ 23 ສອບ. 58 ກະສອບ 22 ປ້າ ມັນເຫຼືອຫຼາຍແທ້ນີ້ ເຮົາກໍວ່າຢູ່ ມັນຄືຊິໃຊ້ຫຼາຍປານນັ້ນ. ຜິດພາດຢ່າງໃຫຍ່ເນາະ ໃນການໄລ່ນີ້. ບໍ່ ເຮົາໄລ່ເທພື້ນເລີຍ. ເອີ ເຮົາໄລ່ເທພື້ນເລີຍບໍ່ຕອນນັ້ນ? ບໍ່ແມ່ນວ່າໄລ່ສະເພາະແຕ່ເທຄານໃດ ໄລ່ທັງເທພື້ນເລີຍ. ແມ່ນເນາະ. ໂຕນີ້ເຫຼັກເຫຼືອ 7 ເຊັນ ນີ້ 7 ເຊັນເນາະ ທີ່ວ່າຍັງເຫຼືອ ເຫຼັກໜ້ອຍຍັງ 10 ເອີ ໄດ້ຢູ່. ໂຕນມັນທີ່ເຫຼືອນີ້ກະຍັງມີຫຼາຍຢູ່. ອໍ. ທີ່ບັດເຮົາໃສ່ອັນນັ້ນ ມັນຍັງຄ້າງເທິງ ເຂົາໄດ້ບໍ່ 10 ເຮົາຢາກເຂົາໃສ່ບໍ່ເຕັມ 10 ກະ ເຂົາບໍ່ໄດ້ໃສ່ເຕັມ. ໄປຕິ ສ້າງດຳນາບໍ່ສ້າງ. ໄລ່ບັດນີ້ພື້ນນີ້ ເທພື້ນຕໍ່ເລີຍບັດນີ້. ໃຊ່. ມີຫີນມີຊາຍ ຫັ້ນແຫຼະ ຊິໄດ້ສ້າງນີ້ ເອົາຈັກຫີນຈັກລົດ? ຫີນນີ້ສອງລົດພໍເທ. ຄຸນກໍຢາກວ່າສອງລົດຄືກັນ. ຊາຍເດ້ຊະ? ຊາຍລົດໜຶ່ງກໍພໍ. ຊາຍລົດໜຶ່ງບໍ່? ລວມທັງຕົວເກົ່າບໍ່ນີ້ ຫຼື ແມ່ນ ລວມທັງຕົວເກົ່ານີ້ແຫຼະ. ຊາຍສອງລົດ ຫຼາຍເຕີບ. ໂທເບິ່ງດູ ຫີນຊາຍນະ ເທົ່າໃດລະດຽວນີ້? ຂອງເທື່ອແລ້ວເຮົາເອົາຂອງໃຜ? ໄອ້ທວງ ໄອ້ຊວງ. ເອີ ໄອ້ຊວງ ຢາກສົ່ງ ເທື່ອແລ້ວນີ້ເຮົາສັ່ງຄູ່ໜຶ່ງຫັ້ນ 10,000 ເອີ 6 ລ້ານ 5 ເດ້ ເທື່ອແລ້ວນີ້ ຖືວ່າພໍເນາະ ຄັນອັນນີ້ເນາະ. ເທພື້ນນີ້ ແມ່ນ ປູນບໍ່ພໍ ພໍຢູ່ນະ ເຮົາວ່າຫັ້ນລະ ພໍ ແຕ່ບໍ່ໜາມັນຈະ 5 ເຊັນ 5 ເຊັນບໍ່? ອ່ະ ເອີ ພໍຄັນຊັ້ນນະ. ມີແຕ່ວ່າສັ່ງມາແລ້ວລະເຮັດເລີຍ ປູນຊິແຂງເດ້. ແມ່ນແຫຼະ. ຄ່າສ້າງລະແມ່ນທັງເທຄານທັງເທພື້ນ 30,000 ແມ່ນບໍ່? ໂອ້ ບໍ່ໄດ້ ໄດ້ຍອມເລີຍ 30,000. ເອົ້າ 30,000 ນີ້ສະເພາະຕົວໃດຊະ? ມັນຍາກ ເທຄານກໍຍາກອີ່ຫຼີລະ ມັດເຫຼັກ. ສະເພາະເທຄານບໍ່ 30,000 ນະ? ວ່າຈະໄດ້ງ່າຍ ຕົວເທພື້ນນີ້ຊິໄປໄລ່ໃສ່ກັບຕົວໃດ? ໃສ່ກັບຕົວກໍ່ຕົວໂບກບໍ່ ຫຼືວ່າແນວໃດ? ໄລ່ກັບຕົວເທຄານກໍໄດ້ ເພາະມັນກໍຢູ່ໃນຫ່ວງດຽວກັນບໍ່ແມ່ນບໍ່ຊະ? 100,000 ພື້ນ ເອີ ເອົ້າ ດຽວນີ້ມາແຍກໃຫ້ແດ່ຊະ ຄ່າໃຊ້ຈ່າຍວ່າ 120,000 ນີ້ ວຽກຕົວໃດຫາຕົວໃດຊິໄດ້ຮູ້ນີ້ ມາສ້າງໄລ່ມາ. ເອົ້າ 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 ຂຶ້ນຫັ້ນມັນວັດສະດຸເດ້ ມັນບໍ່ໄດ້ກ່ຽວກັບຄ່າແຮງເດ້. ເອີ ຄ່າແຮງມັນກໍເປັນເງິນບາດ ມັນບໍ່ໄດ້ເປັນເງິນກີບເດ້. ເງິນບາດ ເອີ ເຮົາເວົ້າເປັນເງິນບາດຢູ່ແລ້ວ ມັນບໍ່ໄດ້ຂຶ້ນເດ້. ຈິງໆ 120,000 ນີ້ເຮົາຕົກລົງກັນ ມີທັງລະບອກ ມີທັງລະບຽງ ມີທັງຊາຊີໄດ໋. ອັນນີ້ລະບຽງກໍຕັດອອກໄປ ເອົາ ບໍ່ໄດ້ເຮັດແມ່ນບໍ່? ແລ້ວກະສີກະຍັງບໍ່ຮູ້ວ່າຊິໄດ້ທາ ຊິແນວໃດ ໃນລາຄາ 120,000 ຕອນເຮົາຕົກລົງກັນທຳອິດຫັ້ນນະ ເພາະວ່າເງິນບາດນີ້ມັນກະສ່ຳເກົ່າ. ມັນສ່ຳເກົ່າເດ້ ເຮົາບໍ່ໄດ້ຈ່າຍກີບເດ້ ມັນຂຶ້ນລົງກໍບໍ່ໄດ້ກ່ຽວກັບເຮົາແລ້ວ ເຮົາໄດ້ເງິນບາດ. ເພາະວ່າດຽວນີ້ຫັ້ນນະ ກໍວ່າຊິຢາກຮູ້ວ່າເຂດໃດສ່ຳໃດ ມັນຈຶ່ງໄດ້ເບີກເດ້ ວ່າວຽກຕົວນີ້ແລ້ວເທົ່ານີ້. ແລ້ວ ແລ້ວເຮັດເປັນເພິ່ນນະເນາະ. ເອົ້າ ເອົາ ຄັນປະສານງານກັນມັນກໍແລ້ວແຫຼະ ອັນນີ້ພັດໄດ້ ດຳນາ. ເອີ ເອົາກ່ອນດຳນາແລ້ວເວີຍ ຈັ່ງໃດກໍບໍ່ໄດ້ເຮັດແລ້ວນີ້ ເທພື້ນແລ້ວກໍ ມັນຊິໄດ້ເຮັດຕໍ່ບໍ່? ກ່ອນ ຢ້ານມັນຕົກ ມັນຊິສັ່ງບໍ່ໄດ້ນະ. ເຮັດບໍ່ໄດ້ ຕົກເນາະ. ແມ່ນ ດຽວນີ້ຝົນມັນ ຍັງເຮັດນຳກິນຫຍ້າຂຽວ ເຂົາກໍຖອຍຫຼັງແລ້ວ. ຖາມອັນນັ້ນເອີຍ ຫີນຊາຍຫັ້ນ ລົດເທົ່າໃດເດນີ້ນະ ພໍຢາກສັ່ງ ເດ້ ເພິ່ນວ່າເບີກເທື່ອດຽວກໍໄດ້ ບັດນີ້ວ່າຊິເບີກເງິນແຫຼະ ຍັງບໍ່ ເວົ້າຊ່ຳນີ້ລາວບໍ່ໄດ້ຍິນ. ໄດ້ຍິນ. ໂອ້ ຜູ້ໃດ? ເອີ ເຫຼັກນີ້ກໍບໍ່ໄດ້ພໍໄດ້ເຕັມເນາະ ເຫຼັກບໍ່ມີ ເຫຼັກບໍ່ໄດ້ໃຊ້. ເຮົາວ່າຊິບໍ່ໃສ່ເດ້ເຫຼັກ ເຮົາຊິສານໄມ້ເອົາ. ເອົາ ບໍ່ສານ ແຕ່ເຮືອນເຮົາກໍບໍ່ເຫັນແຕກເດ້ ກໍແລ້ວແຕ່ສູດໃຜມັນດອກວ່າ ຄິດວ່າ. ອັນນ່າ ເຮົາເຄີຍໄລ່ໄວ້ເນາະ ດິນບລັອກນີ້ເທົ່າໃດເນາະ? 3,000 ປາຍ ເຮົາໄລ່ຕອນນັ້ນເນາະ 3,800 ບໍ່? ຈະໄດ້ເອົາເມືອບໍ່? ຂ້ອຍນີ້ແລ້ວບໍ່ໄດ້ເອົາເມືອ. ກໍມີ ຄັນເທພື້ນແລ້ວນີ້ ວຽກມັນກໍຍັງຊິຍັງຕົກກໍ່ກັບໂບກ ມັນຊິໜັກແນ່ ແລ້ວກໍເຫຼືອຫັ້ນກໍມີແຕ່ ໂບກພຸ້ນຊິໜັກ ເຮົາວ່າ. ກໍບໍ່ຫຼາຍເດ້ ໂບກກໍອອກໄປນຳ ໂບກໄປນຳກໍບໍ່ໜັກປານໃດເດ້. ແມ່ນ. ແຕ່ກົວແລ້ວ ໂບກຜູ້ດຽວມັນຍາວ ມັນຍາວຂຶ້ນງໍເນາະ. ເຮົາເຮັດແລ້ວ ເຮົາເຮັດໄປນຳ ແລ້ວໄປເລື້ອຍໆ ເລື້ອຍໆ ກໍແລ້ວໄວ. ແລ້ວແຕ່ຊ່າງສະດວກ ແຕ່ວ່າວຽກນີ້ ສົມມຸດວ່າໂຕເທພື້ນນີ້ມັນແລ້ວໄປນີ້ ມັນກໍຊິເບົາໄປຫຼາຍເຕີບ ຊຸມເຈົ້າຫັ້ນນະ. ແຕ່ມັນໜັກ ເທພື້ນກັບເທຄານ ມັນໜັກ. ແລ້ວບັດນີ້ຕົກກໍ່ນີ້ມັນກະ ຄັນຫຼາຍຄົນກໍຊິພໍທິດບໍ່ກໍ່ນີ້ ເພື່ອຖ້ານະແຮງ. ໜັກມັນບໍ່ໜັກ ເພາະວ່າມັນ ບໍ່ແມ່ນວ່າ ໃຊ້ເວລາ ມັນເປັນວ່າມັນເອົາ ແມ່ນ ມັນໄດ້ຖ້າ ຫີນກໍສຳຄັນຫັ້ນແຫຼ້ວ ວ່າໜັກ ວ່າໜັກວຽກມັນຊິ ມັນແບບ ເທພື້ນນີ້ມັນບໍ່ໜັກປານໃດແທ້. ຄ່າສ້າງ 30,000 ບໍ່ແມ່ນນີ້ເປັນເທົ່າໃດບັດນີ້? ເອົາເຮັດຈົນແລ້ວເບິດກະໃຫ້ໂລດແຫຼະ ເປັນ ເອີ ເຮັດຈົນແລ້ວໝົດ ເອີ ກໍສ່ຳເກົ່າເນາະ. ສ່ຳເກົ່າ. ເອີ ເອີ ຢູ່ໃນຫັ້ນ ຕ່າງຊອຍບ້ານເອງຫັ້ນເດ້. ເອີ ຕ່າງຊອຍບ້ານເອງ. ເຮົານີ້ບໍ່ໄດ້ແມ່ນຄົນບ້ານນີ້ເດ້ນີ້ ລູກກໍບໍ່ໄດ້ເຂົ້າຢູ່ນີ້ເດ້. ແມ່ນ ຫຼານກໍບໍ່ໄດ້ເຂົ້າຢູ່ນີ້ ບໍ່ເນາະ ເຮົາຍັງມາຊ່ອຍ. ແມ່ນ ສ່ຳເກົ່າຫັ້ນແຫຼະ. ສ່ຳເກົ່າ. ໃຄດອກ ສ້າງເຮົາ ເຮັດຈົນແລ້ວພຸ້ນແຫຼະ. ເອີ ມີແຕ່ວ່າເຮົາເອົາ ດຽວບັດນີ້ ເຈົ້າພາບເຮົານີ້ເພິ່ນຢາກໄດ້ວ່າເທພື້ນນີ້ງົບເທົ່າໃດ ຝາເທົ່າໃດບັດນີ້ ໄລ່ແຍກຫັ້ນນະ. ໄລ່ແຍກເອົານີ້ບໍ່? ເຮົາຕ້ອງໄປຖາມລາຄາວົງກົບ ແລ້ວບໍ່ ລາຄາບໍ່ປ່ຽນບໍ່ລະ ວົງກົບ ວົງກົບບ້ານນີ້ຕ້ອງໄປຖາມ. ເອີ ກໍຕ້ອງ ໃຫ້ລາວໃໝ່ ຢ້ານມັນປ່ຽນລາຄາ. ເອີ ແຕ່ວ່າຕ້ອງໄລ່ມາໃຫ້ລາວ ລາຄາມັນຂຶ້ນ. ຄັນແລ້ວຕົວພື້ນນີ້ ມັນຕ້ອງໄປຊື້ພວກວົງກົບຫັ້ນກ່ອນ ແລ້ວຈັ່ງເວົ້າເລື່ອງບລັອກເລື່ອງເຫຼັກບາດນີ້. ເອີ ກໍເອົາແບບນີ້ໃຫ້ລາວ ບາງທີຜູ້ໃດຢາກໄດ້ເປັນປ່ອງຢ້ຽມກໍເອົາປ່ອງຢ້ຽມ ຜູ້ໃດຢາກໄດ້ປະຕູກໍເອົາປະຕູເນາະ. ໂຕວົງກົບກັບອັນນີ້ເຮົາຕ້ອງມີຢູ່ແລ້ວ ບ້ານຍັງວ່າຕ່າງຫາກແມ່ນບໍ່? ໂຕວົງກົບນີ້ເຮົາຕ້ອງມີມາກ່ອນຢູ່ແລ້ວ ເພາະວ່າໃນຂັ້ນຕອນການກໍ່ນີ້ມັນຕ້ອງໃຊ້ ຕ້ອງໄດ້ກໍ່ໃສ່ວົງກົບ ວົງກົບເດ້. ສ່ວນບ້ານຫັ້ນນຳຫຼັງກໍໄດ້ ນຳຫຼັງກໍໄດ້ແລ້ວ ບັດບ້ານແລ້ວ ແລ້ວກໍມາຕິດບັດນີ້. ໄດ້ແລ້ວບໍ່ລາຄາຫີນຊາຍພໍ່ບ້ານ? ມີແຕ່ເອົາຫີນຊາຍບັດນີ້ຫັ້ນນະ. ປູນນີ້ເຮົາໄລ່ເບິ່ງປະມານ 58 ເດ້ ອັນນີ້ເດ້ເທົ່າໃດ? ໂທດູເບິ່ງ. ອັນນີ້ເຂົາຊິເຂົ້າໃຈຫັ້ນແຫຼະ ແຕ່ວ່າມັນຊິໂທໄດ້ຫຼືບໍ່ເທົ່ານັ້ນແຫຼະ. ຫີນເທົ່າໃດດຽວນີ້ ສົ່ງນ້ອງທີ? ຢ່າງລະເຄິ່ງບໍ່? ບໍ່ ຢ່າງລະລົດ ຫີນເຄິ່ງ ຫີນລົດ ອັນຊາຍລົດ ສອງລົດ ຊາຍລົດໜຶ່ງ. ໄປໝ່ອງໂຮງຮຽນນະບໍ່? ແມ່ນ. ຢ່າງລະລົດເນາະ. ອັນບໍ່ ຢາກຮູ້ລາຄາກ່ອນວ່າ ອັນຫີນຫັ້ນລົດເທົ່າໃດ ຊາຍລົດເທົ່າໃດ? ດຽວເຮົາແຊັດບອກເດີ ເຮົາໄລ່ເບິ່ງກ່ອນ. ເອົາດ່ວນເດີ ເອົາດ່ວນເດີ ເພາະວ່າດຽວນີ້ຢູ່ໂຮງຮຽນຫັ້ນນະ ຄັນວ່າອັນນັ້ນກະ ຊິສັ່ງຫີນສອງຊາຍໜຶ່ງ ຫຼຸດລາຄາລົງ. ໂອເຄ ຫຼຸດໆໃຫ້ແດ່ເດີ. ຢ່າບໍ່ ເຮົາກໍບໍ່ທັນໄດ້ສັ່ງ ສັ່ງຖາມເບິ່ງກ່ອນ. ເອົາລາຄາ ສົມມຸດວ່າໂຕນັ້ນຖືກກວ່າ ເຮົາກໍມາຕໍ່ນີ້. ແມ່ນແຫຼະ ເຮົາທັນໄດ້ບອກ ສັ່ງໃຫ້ມາ ຕ້ອງຖາມລາຄາເບິ່ງກ່ອນ ກໍບໍ່ຜິດເນາະ. ມັນຊິເປັນຫຍັງ ມັນມີບ່ອນຖືກກວ່າ ເຮົາຢາກໄດ້ກໍສັ່ງເນາະ ມັນຊິເປັນຫຍັງ. ກະຢ່າເພິ່ນເສຍ ເພິ່ນກໍຊິບໍ່ໄດ້ວຽກຍ້ອນຈັ່ງຊີ້ແຫຼະເນາະ. ແມ່ນ ຢ່າເພິ່ນເສຍ. ໄມ້ມັນກົບ ຄວາມມັນຍັງເປັນ ເປັນຍັງຕາຍ ເຂົາເຮັດເອງ ມັນກົບມັນໃສ່. ຮະ? ຄັນມັນ ບໍ່ແພງປານໃດເນາະ. ຊ່າງເຮັດໄດ້ບໍ່? ໂອ້ ເອົ້າ ຊ່າງເຮັດໄດ້ກໍດີຕົວະ ໄມ້ມັນຍັງເປັນ ເພີ່ມເນາະ. ບໍ່ ໄມ້ມັນຍັງເປັນ ເຂົາຢູ່ໄດ້ຊອດໄວ້ແຕ່ເຫິງແລ້ວກໍມາ. ໂອ້ຍ ແມ່ນ ກໍແຮງດີ. ມັນອັນນັ້ນບໍ່ລະ ມັນຕາຍແລ້ວບໍ່ໄມ້ນະ? ວ່າຕັດຕັ້ງແຕ່ເຫິງເຕີບ ເຂົາເລື່ອຍແຕ່ເຫິງແລ້ວ. ເຫິງເຕີບເທົ່າໃດມື້ແລ້ວວະ? 2 ເດືອນ 3 ເດືອນ 2-3 ເດືອນມັນກໍຊິຕາຍແລ້ວມັ້ງ. ທີ່ເພິ່ນເຮັດໄດ້ຢູ່ແລ້ວ. ຄັນວ່າເຮັດໄດ້ກໍດີຕົວະ ກໍໄດ້ເປັນລາຍໄດ້ເພີ່ມໄປ. ໄລ່ນຳແມ່ນຳມັນລາຄານະ ແມ່ນຄົບແມ່ນບໍ່? ແຮງດີແຫຼະ ໄດ້ຢູ່ນີ້ມັນກໍບໍ່ໄດ້ເສຍຄ່າຂົນສົ່ງເນາະ. ແມ່ນແຫຼະ ເຮັດແລ້ວກໍມາໃສ່ມາກອງໄວ້ໝົດແລ້ວແຫຼະ. ແລ້ວຊິມີເວລາເຮັດ. ໂອ້ ເຈນີ້ແຫຼະໄປເຮັດ ກິນບໍ່ເຈ? ວົງໜຶ່ງ 900 ໄດ້ຕິ. ເຮົາໄລ່ໄວ້ເທົ່າໃດເດ້? ເຮົາປະເມີນໄວ້ເທົ່າໃດ? ວົງໜຶ່ງ 900 ພຸ້ນບໍ່? ເບິ່ງຂອງເຈແມວດູໃນໂທລະສັບມຶງຫາ. ວົງເຈແມວບໍ່ໄດ້ລະພັນ ເຈແມວມັນໄກ ບໍ່ ມັນໂຕນ້ອຍເດ້ ມັນບໍ່ໄດ້ໃຫຍ່ ມັນໂຕເລາະ ມັນໂຕໄອ້ຫຍັງເກາະ. ເອົາສົ່ງລົງໄວ້ກັບ 900. ເບິ່ງກ່ອນເດີ ເບິ່ງດູ ມັນບໍ່ແມ່ນປຶ້ມຢູ່ໃນລົດບໍ່? ປຶ້ມຢູ່ໃສເນາະ ປຶ້ມນີ້? ປຶ້ມເລື່ອງ ປຶ້ມເລື່ອງຢູ່ໃສນະ? ຊາຍ 2.9 ລ້ານ ຫີນ 4.6 ລ້ານ ເບິ່ງມັນຖືກເທົ່າໃດ 2.9 ລ້ານກັບ 4.6 ລ້ານ. 4.6 ລ້ານບໍ່ຊາຍ? ມັນຖືກ 7.5 ລ້ານ. ສອງ ທັງໝົດບໍ່? ແຕ່ວ່ານາຍບ້ານໃຫ້ ຄູ່ໜຶ່ງ 7.5 ລ້ານ. ເທົ່າໃດເກາະ ຫີນເທົ່າໃດ? ຫີນ 4.6 ລ້ານ. ທາງໃນນີ້ແຫຼະ ທາງໃນງອດ ຊາຍ 2.9 ລ້ານ. ໂອ້ຍ ຢ່າພາມາເຮັດວຽກກ່ອນ. 2 ລ້ານເທົ່າໃດເກາະ? 2.9 ລ້ານກັບ 4.6 ລ້ານ. ເທົ່າໃດເກາະ ຫີນເທົ່າໃດ? ຫີນ 4.6 ລ້ານ. ທາງໃນນີ້ແຫຼະ ທາງໃນງອດ ຊາຍ 2.9 ລ້ານ. ໂອ້ຍ ຢ່າພາມາເຮັດວຽກກ່ອນ. 2 ລ້ານເທົ່າໃດເກາະ? 2.9 ລ້ານກັບ 4.6 ລ້ານ. ໃຊ້ລົດໄດ້ບໍ່? 2.9 ລ້ານເດ້ ກໍ 4.6 ລ້ານ ເນາະ ກໍ 7.5 ລ້ານ 7.5 ລ້ານ. ຄູ່ລະ 7.5 ລ້ານ. ສາມລົດມັນເປັນເທົ່າໃດ ເບິ່ງດູ ແລ້ວກໍໃຫ້ເຂົາຫຼຸດລາຄາລົງ. 4 ລ້ານກັບ 8 ລ້ານແຫຼະ. ເອົາກະເທບໍ່ໜ້າກໍຊິພໍເຈົ້າໄດ້ລົດດຽວ ເຫັນບໍ່? ເທບໍ່ໜ້າກໍຊິພໍໄດ້ ໂຕນີ້ກໍຍັງໆ ອາດຊິເປືອງແຕ່ມັນປູມາແລ້ວເນາະ. ບໍ່ ຜູ້ດີກັບປູນນີ້ກໍມີໄດ້ ກັບມັນລົດ ຜູ້ດີກັບປູນ ມັນໝົດແລ້ວກໍໂຈະ. ຈະວ່າພໍ ຈະວ່າພໍບໍ່? ຈະວ່າພໍບໍ່ປູນ? ບໍ່ພໍ ບໍ່ພໍປູນເທ. ເຮົາວ່າຊິໄດ້ ແຕ່ວ່າຄັນໄດ້ຫີນມາລົດໜຶ່ງກໍເອົາ ກັບຜູ້ດີກັບປູນ ແລ້ວຫີນມາລົດໜຶ່ງ ຜູ້ດີກັບປູນ. ແຕ່ວ່າປູນນີ້ພໍເທົ່າໃດແລ້ວ? ໄດ້ບໍ່ສອງຫ້ອງ ໄດ້ ຫີນຮະ. ບໍ່ ອັນນີ້ເຫຼືອປະມານເຄິ່ງນີ້ແມ່ນບໍ່? ບໍ່ໄດ້ເຄິ່ງ ຈະໄດ້ໝົດ ຍັງໝົດແລ້ວ. ຜູ້ກອງຫີນນີ້ມັນຄ່ອຍກວາດເອົາໝົດໄດ້ ຕົກຢູ່ທີ່ດິນ ອັນນີ້ຮະ ກອງເຫັດ ມັນບໍ່ໄດ້ຫຼາຍເດ້ ຢ່າງເກັ່ງກໍໄດ້ບໍ່ປູນ 10 ສອບ ຄັນຮອດບໍ່ຮອດ. ບໍ່ຮອດ 30 ລໍ້ມັນຊິໄປໄດ້. ເອົ້າ ຕໍ່ເຂົາໄດ້ແລ້ວບໍ່? ເຂົາເອົາແຕ່ 4.5 ລ້ານ ຫີນຫັ້ນ. ເຂົາເອົາເທົ່າໃດ? 4.6 ລ້ານ. ເຂົາມາເບິ່ງກ່ອນ ເຂົາມາໄດ້ລົດນີ້ ເຂົາຍອມແລ້ວກໍເຊົາເນາະ ເຂົາກໍ ລົດໜຶ່ງກໍຊິສົມຢູ່ກັບປູນຫີນ. ເອົາລົດ ເພາະປູນບໍ່ແພງ. ຂ້ອຍວ່າເອົາຈັ່ງຊີ້ ສັ່ງມາລົດໜຶ່ງກ່ອນ ເຮົາເທເບິ່ງ ແລ້ວກໍວ່າພໍ ເຮົາກໍສັ່ງເພີ່ມ. ແຕ່ວ່າເທດ່ວນເລີຍອັນນີ້ນະ ມັນປູນມັນຊິແຂງແລ້ວ. ມັນແຂງ. ເຮົາກໍໄລ່ ສັ່ງເລີຍເດ້ນີ້. ສັ່ງຢ່າງລະລົດກ່ອນ. ເອົາມື້ອື່ນເລີຍ. ໄດ້ລາຄາແລ້ວບໍ່? ໂອ້ ຕັ້ງຕື່ນແຕ່ນອນ. ເອົາໂຕນີ້ແຫຼະ ຢາມັນເສຍ ເອົາ ລາວກໍຊິສົ່ງຍາກອີກ ເຮົາວ່າໄດ໋. ຍາກຫັ້ນແຫຼະ. ຈຸນີ້ເຂົາໄວຢູ່ ເຂົາແລ່ນນຳວຽກ. ນະ ບໍ່ໄດ້ໄວເອົາຜູ້ນັ້ນແຫຼະ. ເທົ່າໃດກໍ 4.5 ລ້ານເນາະ. ເອົາຢ່າງລະລົດກ່ອນ ກະວ່າມັນບໍ່ພໍແລ້ວເຮົາກໍອັນນັ້ນ. ແມ່ນ. ເຂົາຍັງຊິຫຼຸດຢູ່ບໍ່ ເຮົາອັນນັ້ນ ເອົາລົດດຽວ. ເບິ່ງກ່ອນ ເອົາລົດໜຶ່ງກ່ອນ. ເຮົາບໍ່ທັນໄດ້ບອກເຂົາວ່າຊິເອົາຈັກລົດ. ເອີ ແມ່ນແລ້ວເນາະ ຄັນໄດ້ຫີນຊາຍມາກໍຄືຖືວ່າເທໄດ້ເລີຍເນາະ ເຮົາບໍ່ໄດ້ມີແນວອື່ນ. ໄດ້ມື້ນີ້ເຂົາວ່າ. ເອີ ໄດ້ມື້ນີ້ ໂອເຄ ແຮງດີ ໂອເຄ ແຮງດີ ໄດ້ມື້ນີ້ແຮງດີ. ແລະອັນນັ້ນເດ້ ເຮົາເອົາໄມ້ຊານເອົາໄດ້ບໍ່ ຄັນເຮົາຕັດພວກເຫຼັກອອກນີ້? ພວກກິນນະ ພໍດີມັນແຕກ. ພວກກິນບໍ່? ຄັນເຫຼັກນີ້ ຖ້າມັນໃສ່ຫຍັງ ມັນແຕກ. ໃສ່ ໃສ່ ຂີ້ປວກ ມັນກິນໄມ້ນະ ມັນເປັນຊ່ອງວ່າງ. ມັນຊິອັນ ມັນໂກນ ເປັນພວກ ມັນເຮັດໃຫ້ປູນນີ້ແຕກໂລດນະ. ອັນນັ້ນຄັນເຮົາເອົາເຫຼັກນີ້ ເຮົາຊິເອົາເຫຼັກຫຍັງ? ຕາໜ່າງ ເຫຼັກອັນຕາໜ່າງອັນ ເຮົາວ່າມັນແພງບໍ່ ແມ່ນບໍ່? ແພງ ເອົາເຫຼັກນ້ອຍໆນີ້ ເຫຼັກນ້ອຍໆນີ້ມາຊານເອົາກໍໄດ້ນະ ມັດເອົາກໍໄດ້. ເອົາເຫຼັກນີ້ບໍ່? ເອີ ເຫຼັກນ້ອຍໆ ນີ້ເຫຼັກ. ໄລ່ເບິ່ງດູ ຍັງເອົາຕື່ມອີກປະມານຈັກເຊັນ? ມັນເປັນຕາໜ່າງ ມັນ ເຫຼັກ ເຫຼັກ. ຫັ້ນໆ ບໍ່ ແລ້ວມັນໜ້ອຍໂພດບໍ່? ໃສ? ອັນໃນເຮືອນ ອັນນີ້ ນີ້ ໃນເຮືອນນີ້. ເອີ ເອີ ກໍບໍ່. ເຮົາວ່າມັນແພງບໍ່ແມ່ນບໍ່? ຕອນນັ້ນເຮົາໄລ່ເບິ່ງຫາ ແພງບໍ່? ມັນຖືກກໍລະ 5 ແສນ 6 ແສນພຸ້ນນະ. 5 ແສນກັບ 7 ແສນບໍ່ມື້ນັ້ນ ຫຼືເທົ່າໃດວະ? ໂຄ້ງ ໂຄ້ງໜຶ່ງຫັ້ນນະ. ຄັນເຫຼັກກັນຫັ້ນບໍ່ ມັນແພງນະ. ເຫຼັກໜ້ອຍ ເຫຼັກຫົກ ເຫຼັກໜ້ອຍຫັ້ນຄືວ່າເສັ້ນ ຫາງມັນກໍໄດ້ ເສັ້ນ 20 ພັນບໍ່ເຮົາຊື້? 40 ເຊັນ 40 ເຊັນແລ້ວເນາະ. 50 ເອົາແຫຼະ. ເອົາ 50 ເຊັນ ມາ ເວົ້າມາ ຊິໄດ້ສັ່ງເລີຍ. ເອົາເຫຼັກອັນນັ້ນແຫຼະ ເຫຼັກນ້ອຍໆ. ເຮົາຄືວ່າເສັ້ນ 20 ພັນ. ສັ່ງນຳພວກນີ້ມາເລີຍ ພວກຄົນປູນນີ້ ໃຫ້ເຂົາມາ. ຖາມເບິ່ງກ່ອນ ເຫຼັກໜ້ອຍຫັ້ນ ເຫຼັກໜ້ອຍມື້ນັ້ນເສັ້ນເທົ່າໃດວະ? ມື້ນັ້ນລວດວ່າ 5 ໂລ ແລ້ວມາມັດ ພໍດີ 7 ໂລ ຈະໄດ້ພໍ. ເຈັດບໍ່? ແນ່ ບໍ່ໄດ້ໃຫ້ເລີຍບໍ່? ກໍພໍແລ້ວ ບໍ່ໄດ້ໃຫ້ແລ້ວ ບໍ່ພໍ 7 ໂລດີໆ. 7 ໂລບໍ່ ໄດ້ຕື່ມບໍ່? ເຫຼັກປອກໂຕເຫຼັກນ້ອຍໆຫັ້ນເທົ່າໃດ? ເສັ້ນເທົ່າໃດ? ເດ້ຊະ ເສດຄືສອງ ໄປແທນນີ້ ມັນມີນະ ຄືວ່າເຂົາເຫັນໃນຮ້ານເຈົ້າເສັ້ນນ້ອຍໆດອກ. ບໍ່ເທົ່າເປັນຫ້ອງນ້ຳ ຕົວເຂົາເຮັດປອກຫັ້ນນະ ປອກນ້ອຍຫັ້ນນະ. ໂອ້ ຄັນຂອງຫວຽດ 13 ຂອງລາວ 18 ເນາະ. ມັນຕ່າງກັນຈັ່ງໃດ? ມັນໜາ ມັນອັນນັ້ນຕ່າງກັນບໍ່ ຫຼືວ່າຈັ່ງໃດ? ຕ່າງກັນ 5,000. ເທົ່າແຕ່ຄຸນ ຫຼືວ່າຄຸນນະພາບບໍ່? ເອີຍ ຕ່າງກັນ 3,000. ແຕ່ປຸຍກໍຍັງທຽບຢູ່ນີ້ເນາະ ໂອເຄ ປຸຍເຂົາເຮັດ ດຽວຊິໄປເບິ່ງນຳເພິ່ນນະ ບໍ່ແມ່ນພວກຊາວສູນນະ. ຫີນອັນມື້ນີ້ຫັ້ນໄດ້ໝົດສອງລົດເລີຍບໍ່ ຫຼືວ່າໄດ້ລົດໜຶ່ງກ່ອນ? ເອົາ ເຮົາຄືວ່າສັ່ງຫີນລົດໜຶ່ງ ຊາຍລົດໜຶ່ງ. ໂອເຄ ດີແລ້ວຊັ້ນນະ ເພາະວ່າອັນເພິ່ນກະຊິເລັ່ງເທຫັ້ນນະ. ຫີນລົດໜຶ່ງ ໂອເຄ ຊາຍລົດໜຶ່ງຈ້ະ. ອັນໜ້າຊິມາຮອດຕອນແລງແມ່ນບໍ່? ຊິໄດ້ເອົາເບີອັນພໍ່ບ້ານໄວ້ໃຫ້ ເວລາມາສົ່ງຫັ້ນນະ. ອັນຊິມາຮອດຕອນຄ່ຳພຸ້ນແມ່ນບໍ່? ເອີ ຢູ່ນຳເຂົາ ຢູ່ເບິ່ງ. ອັນມາແລ້ວໂທຫາເບີໃນບ້ານກໍໄດ້. ເອົາບ່ອນເກົ່າກໍໄດ້. ເພິ່ນຊິບອກບ່ອນຖອກ. ບ່ອນເກົ່າແຫຼະ ເຂົາບໍ່ໄດ້ ເອົາບ່ອນເກົ່າ. ໂອເຄ ເຂົາບໍ່ໄດ້ກໍເອົາບ່ອນເກົ່າເດີ. ເງິນດຽວຊິໄປຈ່າຍນຳ. ບໍ່ໄດ້ກໍເທບ່ອນເກົ່າ. ບໍ່ ມາແລ້ວໃຫ້ໂທຫາເບີພໍ່ບ້ານເດີ ພໍ່ບ້ານຕ້ອງຖືເດີ. ຄັນວ່າມັນໄດ້ມາມື້ນີ້ ມື້ອື່ນກໍເທເລີຍໂລດແຫຼະ ໄດ້ບໍ່? ຍັງບໍ່ໄດ້ ໄດ້ດຳນາກ່ອນຈັກສອງສາມມື້. ອ້າວ ດຳນາອີກ. ຫ່ວງແຕ່ປູນຫັ້ນແຫຼະ ຢ້ານມັນ ບໍ່ທັນແຂງເນາະ ຈັກສອງສາມມື້. ຝົນທັນໄດ້ຕົກດຸ ມັນບໍ່ແມ່ນ ຝົນຕົກ ມັນບໍ່ໄດ້ດຳນະ. ມັນຍັງບໍ່ໄດ້ດຳ ໃຫ້ມັນເທກາພໍດີ. ຕາຍແລ້ວນະ. ເອີ ມື້ລະ ໂອ້ຍ ຜູ້ດຽວເວີຍ ວ່າ ເອີ ມັນເຮັດວຽກມັນກໍເຮັດໄດ້ ບໍ່ໄດ້ຍາກໄດ້ ວ່າຈະບອກ. ຜູ້ດຽວກໍມີແຕ່ມາປັບດິນໄວ້. ເອີ ມັນປັບທາງ. ເອີ ເຂົາກໍໄລ່ເອົາຄ່າ ເອີ ຄ່າແຮງງານມັນ ມັນກໍບໍ່ຍາກອີກ. ໝູ່ໄປຖົມທໍ່ຫັ້ນ ເອີ ຂຸດທໍ່ອັນນັ້ນ ມັນຂຸດ ຫັ້ນແຫຼະວ່າ ລາວມາເຮັດຜູ້ດຽວ ເລື່ອງເທໃຫ້ລາວເທ ມັນບໍ່ນັ້ນດອກ ແຕ່ວ່າໃຫ້ລາວມາປັບໜ້າດິນໄວ້ ບົ່ມນ້ຳມ້ຽນເດ້ ຄົນເຮົາ ເອີ ເຮົາຕ້ອງບົ່ມນ້ຳບົ່ມໃນ. ບໍ່ຍາກ. ບໍ່ ແລ້ວກໍໝູ່ໄລ່ໃຫ້ໂຕ ເທື່ອຊາບວ່າມື້ນີ້ດຳນາກ່ອນຈັກສາມສີ່ມື້ນະ. ເພາະວ່າແນວໃດມັນກໍຕ້ອງໄດ້ປັບຢູ່ແລ້ວ ດິນມັນຍັງແຂງກະດູກກະດີ. ເອີ ເອົານ້ຳເຂົ້າ ແຮງງານໂຕກໍໄລ່ເອົາ. ເອົານ້ຳເຂົ້າ ແລ້ວກໍບົ່ມມັນໃຫ້ມັນພຽງ ຕອກລົງ. ມື້ໃດຊິເທລະບອກ ຊິມາເບິ່ງນຳ. ເອີ ກໍເອົາແບບນັ້ນເນາະ. ເບິ່ງຫີນຊາຍສັ່ງແລ້ວ ເຫຼືອແຕ່ເຫຼັກແມ່ນບໍ່? ເຫຼັກນີ້ເອົາລາຍປານໃດຈັກເຊັນ? ເອີ ເຫຼັກຊ່ຳນີ້ພໍດີ. ເຫຼັກຊ່ຳນີ້ແຫຼະ ວາລະ 50 50. ເອົາເສັ້ນ 13 ມາກໍໄດ້ ເຂົາວ່າເສັ້ນ 13 ພັນຕົວໜ້ອຍ. ເອີ ເອົາອັນນັ້ນໄດ້ ລາຄາຖືກລົງ. ຟັງຊະແດ່ວ່າ 50 50 ວ່າ 50. 700 16 ກັບ 10 ເດືອນ 30. 8 ແມັດນີ້ກໍຈັກເຊັນເອົານີ້? 8 ແມັດນີ້ ຂ້າງຕົວນີ້ 14 ຂ້າງຕົວນີ້ 16 ເປັນ 30. ໂຕ 8 ກັບໂຕ 7 ຕົວນີ້ 30 ເຊັນ ຫ້ອງ ຕົວນີ້ 30 ໄລ່ເອົາ. 14 ບວກ 16 150 ເຊັນພໍດີເລີຍ. ຄູນຫ້າ 150 ເຊັນຖືກ 150 ເຊັນພໍດີ 150 ເຊັນ. ຕົວນີ້ມັນຖືກ ຍາວໄປຈັ່ງຊີ້ມັນຖືກ 16 ເນາະ. ແມ່ນ. ລົງມາທີ່ມັນຖືກ 14 ເຮົາກໍເອົາ 16 ກັບ 14 ມາບວກກັນ ຄູນຫ້າ ແລ້ວມາຄູນຫ້າ ຖືກອອກ 150 ເຊັນ. ຄູນສາມເລີຍ. 150 ບໍ່ໄດ້ໄລ່ເຜື່ອເລີຍ ບໍ່ໄລ່ດອກ. ມັນຍັງເຫຼືອຢູ່ເດ້. ຕົວນີ້ກໍເຜື່ອແລ້ວນີ້. ຄັນມັນເຫຼືອເຮົາກໍເປັນປອກ ມັນກໍບໍ່ໄດ້ເສຍຫາຍຫຍັງໄປໃສດອກ. ລວດເອົາຈັກໂລ? ຫົວລວດ 3 ໂລ ອັນມື້ນັ້ນຈ່າຍເກີນໄປແມ່ນບໍ່? ເອົາເງິນນຳໃນບາດໂລດ ມັນບໍ່ຫຼາຍ. ເອົາເຫຼັກເສັ້ນໜ້ອຍ ເສັ້ນ 13,000 ກີບ 150 ເສັ້ນ ລວດ 3 ໂລ ເສັ້ນໜ້ອຍຫັ້ນແຫຼະ. ນີ້ ຫຼືວ່າໂຕນີ້ຈະເປັນເອັນທາງກາງມັນບໍ່ ຍຶດ ມັນມີເຫຼັກໃຫຍ່ນີ້ ບໍ່ ເຂົາວ່າເຮົາຊິຈ່າຍເງິນບາດ ເນາະ ວ່າເຫຼັກອັນນີ້ກະເອົາ ເອົາ ເປັນຊ້ຳ ເປັນຈັກບາດ ອັນພວກແຂງເນາະ ຊ້ຳກາງ ໂອ້ຍ ໄປໃສ່ມັນເປືອງນີ້ເດ້ ເອົາ ມັນໝົດບ່ອນໃສ່ໄດ້ເຫຼັກ ອັນໃດ? ເອີ ເອັນມັນ ເຫຼັກອັນນີ້ ເຫຼັກອັນນີ້ເອົາໃສ່ເທຄານເດີ ຄານເທິງ ບໍ່ ຄານວົງກົບ ອັນນັ້ນແຫຼະ ບໍ່ຢາກໃຫ້ມັນຍາກ ນີ້ກະເຮັດຂອງເອງກະແມ່ນ ເຮັດຂອງບ້ານເຮົາເອງກະແມ່ນ ຫາແຕ່ວ່າ ຂອງເອງແລ້ວ ເອີ ເນາະ ແມ່ນ ລູກຫຼານເຮົາກໍຢູ່ນີ້ເນາະ ແລ້ວຄືອັນເລື່ອງການເຮັດນີ້ ວ່າເລື່ອງວ່າ ຄືອັນທິບລາວວ່າຫັ້ນ ກ່ຽວກັບເງິນວ່າເງິນເບີກ ບໍ່ແມ່ນວ່າເຮົາຄິດຢາກເບີກຍາມໃດແລ້ວເບີກ ມັນຕ້ອງມີອັນນັ້ນກັນໄວ້ ມີບົດບັນທຶກສັນຍາກັນໄວ້ຄັກແນ່ ແລ້ວເຮັດແລ້ວເບັດເສັດເທົ່ານັ້ນ. ມັນບໍ່ແມ່ນອີ່ຫຍັງດອກເນາະ ຄັນວ່າເຮັດ ເຮົາກໍເຮັດຫຼາຍຄົນ ໄດ້ເງິນໄປກ່ອນແລ້ວຖິ້ມວຽກ ມັນຂີ້ຄ້ານ ໄດ້ເງິນໝົດ ບໍ່ມີກຳລັງໃຈ. ບໍ່ແມ່ນວ່າເວົ້າໃສ່ຜູ້ອື່ນ ຄັນແມ່ນເຮົາຄືກັນ ຄັນໃຊ້ເງິນໄປໝົດແລ້ວ ມັນກໍຂີ້ຄ້ານ. ແມ່ນ ອັນໜຶ່ງມາ ອັນນີ້ຊ່າງເພິ່ນຂໍເບີກກ່ອນພີ່ນ້ອງເນາະ ເພິ່ນຈຳເປັນຕ້ອງໃຊ້ ເພິ່ນເບີກ 5,000 ເນາະ 5,000 ບາດ. ເປັນຄືຊ່າງບ້ານອື່ນນີ້ ເຮົາຊິເຮັດ 5,000 ກະ ອັນນີ້ບໍ່ຮູ້ວ່າເພິ່ນຊິປັນກັນເທົ່າໃດ ແຕ່ວ່າໃນ 5,000 ບໍ່ ໃຫ້ໄປກ່ອນ ແລ້ວກໍ ສະເພາະຜູ້ນັ້ນລາວຢາກເບີກ ບໍ່ ຫັ້ນແຫຼະ ມັນກໍຢູ່ໃນບ່ວງນັ້ນ ໃນບ່ວງ 30,000 ເນາະ ສົມມຸດວ່າເພິ່ນຊິເບີກ 30,000 ແມ່ນບໍ່? ເບີກໝື່ນໜຶ່ງ ຄັນມັນເບີກບໍ່ໝື່ນໜຶ່ງ ບໍ່ ເອົາສ່ຳນີ້ໄປກ່ອນ. ບໍ່ ເຮົາຢາກໄປຖອກໜີ້ເຂົາ ຢາກໄປໃສ່ ມັນເປັນໜີ້ແຫຼະ ຢາກຖອກໜີ້ບໍ່? 10 ກວ່າລ້ານພຸ້ນ. ປ້າ ນີ້ຍັງຫຼາຍເດ້ ຂອງສ່ວນເພິ່ນນີ້ໝື່ນໜຶ່ງບໍ່? ນີ້ ອັນນີ້ ຫຼືວ່າແນວໃດ? ມັນຊົນຄົນວ່າຫັ້ນເດ້ ວ່າ ອໍ ໂຕນີ້ຍັງບໍ່ໄດ້ ໃຊ້ຈ່າຍໃນຄອບຄົວອີກຫັ້ນນະ. ແຕ່ວ່າດຽວເດີ ເຮົາຊິເບີກນີ້ ເຮົາຊິເບີກ 30,000 ແມ່ນບໍ່? ເພາະວ່າສານຕັດສິນແລ້ວ ເຂົາໃຫ້ຖອກແຕ່ລະເດືອນ ແຕ່ລະເດືອນ ມັນເປັນໜີ້ນະ ເຫັນໃຈ. ໂອເຄ ລາວຊິເບີກໝື່ນໜຶ່ງເນາະ. ອັນນີ້ໝາຍຄວາມວ່າ ສົມມຸດເຮົາໃຫ້ເບີກໝື່ນໜຶ່ງ ຖ້າວ່າລາວຕົ້ນວຽກກໍຄື ຂ້ອຍຮັບຄືເກົ່າ ຮັບຄືເກົ່າແມ່ນບໍ່? ໂອເຄ ໂອເຄ ເບີກໃຫ້ລາວ ຂ້ອຍຮັບຄືເກົ່າ. ບໍ່ ເພິ່ນອັນນີ້ ເພິ່ນຈຳເປັນ ມັນຈຳເປັນ ບໍ່ ຄັນວ່າມີວຽກຈຳເປັນກໍລົມກັນຫັ້ນນະ ອັນນີ້ແຫຼະ ຫັ້ນ ຄັນບໍ່ໄດ້ຖາມນີ້ກໍບໍ່ໄດ້ຮູ້ນີ້ເນາະ. ເອີ ຂ້ອຍຟັງເຮັດແລ້ວແລ້ວ. ໂອ້ຍ ກໍບໍ່ໄດ້ປະສານກັນ ກໍຂາດ ກໍແລ້ວເລີຍແຕ່ພຸ້ນ. ບໍ່ແມ່ນວ່າບໍ່ປະສານ ເວົ້າຈັ່ງຊີ້ ທາງເຮົາກໍໄດ້ຮ່ວມກັບການຈັດຕັ້ງບ້ານ ທາງການຈັດຕັ້ງບ້ານ ເຮັດຢູ່ແລ້ວ ຄັນວ່າເຮັດຢູ່ແລ້ວ ເຮັດຢູ່ແລ້ວ ເຮັດຢູ່ແລ້ວວ່າ ທາງການຈັດຕັ້ງບ້ານທີ່ວ່າມີການຕະລ່ວມຫັ້ນວ່າ ຕັດສິນໃຈບໍ່ໄດ້ ຫຼາຍຄົນກໍເພາະວ່າ ບໍ່ຮູ້ເດ້. ຢາກຮູ້ຄຳຕອບຂອງທິບອີກເທື່ອໜຶ່ງວ່າ ເພິ່ນຂອງທິບມາເມື່ອກ່ອນນະວ່າຊິເຮັດເປັນຂັ້ນຕອນຫັ້ນນະ ກໍເລີຍວ່າຕ້ອງທິບ ຖ້າທິບມາກ່ອນ. ເຮົາກໍບໍ່ຮູ້ວ່າມີອັນຈັ່ງໃສ ແຕ່ທີ່ຈິງຫາຢູ່ໃສກໍໄດ້ ຄັນວ່າປະສານງານກັນແຫຼະ ຄືເຮົາ ຄັນຮູ້ແບບນີ້ແຫຼະ ກໍຖືວ່າຕໍ່ໜ້າໄປເຮົາກໍໄດ້ປະສານກັນໃໝ່ອີກ ເປັນຕົ້ນວ່າ ໂຕນີ້ມັນຂາດ ໂຕນີ້ມັນຂາດ ອັນນີ້ເຮົາບໍ່ກ້າ ຄືກັບວ່າອັນຢາກທວງ ເຮັດຫຍັງກໍຕາມຕ້ອງເລັ່ງດ່ວນ ເພິ່ນຢາກຊ່ອຍ ເພິ່ນຢາກຊ່ອຍ ແລ້ວກໍຕ້ອງໄປແກ້ເລື່ອງໃນບ້ານຫັ້ນ ໂທມາຍາມໃດໃຫ້ຕິດ. ບໍ່ມີສັນຍານໃຫ້ຕິດກັນ ບໍ່ ຄື ໂທຫາເມຍເຮົາກໍໄດ້ ເຮົານີ້ບໍ່ຢູ່ໃສກໍໄດ້ ມັນບໍ່ໄດ້ອັນນັ້ນ ເງິນຄຳມັນໂອນອອນລາຍໄດ້ ມັນບໍ່ໄດ້ຍາກ ໃຫ້ເພິ່ນເຊັນໄວ້ໃນນີ້ກໍໄດ້ ອັນນັ້ນເອກ ຖ່າຍຮູບເປັນອັນນັ້ນ ເອົາມາ ມາ ບໍ່ໄດ້ຖືອັນນັ້ນເນາະ ບໍ່ເປັນຫຍັງດອກ ມີວິດີໂອປານນີ້ເນາະ. ເພິ່ນຂໍເບີກກ່ອນ 10,000 ຄວາມຈຳເປັນ ອັນນີ້ຈະຍັງບໍ່ທັນໄດ້ລົງບັນຊີເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໝື່ນໜຶ່ງ. ເອົານັບເບິ່ງ ຖ່າຍຮູບໄວ້ນຳແດ່ ໄວ້ໄປປະກອບຕອນເທື່ອໜ້າ ເວລາເຮົາຈ່າຍເງິນເພິ່ນເດ້. ໄດ້ໃຫ້ນັ່ງ. ແມ່ນ ເອົ້າ ມີຫຍັງກໍບອກເນາະ ໂທໄປກໍໄດ້. ອັນນີ້ຄັນທີມງານບໍ່ມານີ້ກໍແມ່ນບໍ່ໄດ້ເງິນເນາະ. ເບິ່ງເດີ ເຮົາຊິຂີດແປັບໜຶ່ງ ປັກກ່ອນ ປັກກ່ອນໜ້ອຍໜຶ່ງ. ອັນນີ້ໄດ້ຈັ່ງວ່າໂທກັນຫັ້ນນະ ມັນຮູ້ ໃຫ້ມັນຕິດຕໍ່ໄດ້ເນາະ. ພໍ່ບ້ານກໍບໍ່ຮູ້ ລູກບ້ານຈຳເປັນ ລູກບ້ານກໍບໍ່ໄດ້ແຈ້ງນາຍບ້ານວ່າຈຳເປັນ. ອ້າວ ບໍ່ກ້າເວົ້າຫຼາຍບໍ່ ພໍ່ບ້ານ ບໍ່ກ້າເວົ້າຫຼາຍ ພໍ່ນາຍບ້ານບໍ່ກ້າເວົ້າຫຼາຍ. ໜ້າວຽກທີ່ມາວາງແຜນເມື່ອກ່ອນວ່າເຮັດເປັນຂັ້ນຕອນກ່ອນ ເພາະວ່າມີໃສ່ວ່າການງົບການຊ່ວຍເຫຼືອ ຫາເງິນໃຊ້ໜີ້ ຫາເງິນໃຊ້ໜີ້. ຊັ້ນກໍຟ້າວເລັ່ງວຽກ. ປະສານງານວ່າ ດຽວນີ້ໂຕໃດໂຕໃດແຫຼະຂາດໄປໂຕໃດ ເພາະວ່າໂຮງຮຽນຫຼັງນີ້ ຜູ້ນີ້ລາວຫຼາຍຢູ່ເນາະ. ເງິນເດືອນເມຍລາວກໍບັກຫຼາຍໆ. ເຂົາເຮັດຂາຍໃຫ້ 900. ດຽວເຮົາໄປເຊັກລາຄາຄືນກ່ອນ ຄັນວ່າມັນລາຄາໄດ້ແລ້ວ ເຮົາກໍເອົາຢູ່ນີ້ເລີຍ. ບໍ່ໄດ້ ໄດ້ແລ້ວເນາະ ໄດ້ແນ່ນອນ. ໄດ້ແລ້ວ 100 ຄູນ 100 ເດ້ເນາະ ສູງກໍ 100 ກວ້າງກໍ 100. ໂອ້ຍ ທາງຮູ້ຈັກມັນເນາະ ກວ້າງ 150 ສູງ 100 ເພາະວ່າເຮົາເອົາຫ້ອງລະ 50 ເດ້ ກວ້າງ. ແມ່ນ ບານລະ 50. ເຮັດທັງບ້ານເລີຍເດ້ ເທົ່າໃດເບັດເສັດ? ເອົາແລ້ວຕົວນີ້ກ່ອນເນາະ. ເອົາ ບອກວ່າຄຳຕອບມາໂລດເດ້. ບໍ່ ເປັນຫຍັງດອກ ອັນ ເພາະວ່າບ້ານນະມັນໃສ່ນຳຫຼັງ ໃສ່ນຳຫຼັງ. ບໍ່ ແຕ່ວ່າບ້ານກໍອັນນັ້ນໄວ້ກໍດີໄດ໋ ເພາະວ່າຊິໄດ້ລາຍງານເພິ່ນ ໄປເມືອເນາະບັດນີ້. ເອົາ ຊ່າງ ດີໃຈ ລາວກໍ ໂອ້ຍ ອົມທຸກມາດົນເນາະ ທີມງານກໍບໍ່ຈັກ ຄືບໍ່ມາຢູ່ເນາະ. ໂອ້ຍ ຄັນຊັ້ນຢູ່ 2 ເດືອນຈຶ່ງມານີ້ແຮງອັນນັ້ນແລ້ວເນາະ. ໂອ້ຍ ຊ່າງຊິມາ ໃຊ່ຄັບ ໂອ້ຍ ຢາກເຮັດເນາະ. ອ່ະ ປະມານນີ້ພີ່ນ້ອງ ສຳລັບວຽກເຮົາມື້ນີ້ເນາະ ມາເບິ່ງໂຮງຮຽນ ກໍໄດ້ເຫັນຄວາມຈຳເປັນຂອງຊ່າງທີ່ເພິ່ນຕ້ອງການເບີກເງິນແຫຼະພີ່ນ້ອງ. ນີ້ກໍເປັນບັນຍາກາດໂຮງຮຽນ. ວຽກຕໍ່ໄປກໍຈະເທພື້ນ ຕອນນີ້ກໍໄດ້ສັ່ງຫີນ ສັ່ງຊາຍ ແລ້ວກໍສັ່ງເຫຼັກໄປເປັນທຽມຫ້ອຍເນາະ ລວດມາເພື່ອເທພື້ນ. ສ່ວນງົບປະມານຂອງເຮົາທີ່ຍັງເຫຼືອກໍຄືເຫຼືອ 30,000 ພີ່ນ້ອງ 30,000 ບາດ ປາຍມັນຫຼັກຮ້ອຍນີ້ແຫຼະ ຈັກເທົ່າໃດ ກໍຊິໄດ້ເອົາມາເປັນຄ່າວັດສະດຸກ່ອນ ເພາະວ່າສຳລັບຄ່າຊ່າງ ທີ່ຈິງເງິນບ່ວງນັ້ນຫາຊິໄດ້ມາເບີກໃຫ້ສຳລັບຄ່າຊ່າງ ແຕ່ວ່າ ອັນນ່າ ປູນນະມັນຊິແຂງກ່ອນ ລົມກັບແມ່ນາງແຫຼະ ລົມກັບແມ່ນາງວ່າ ໂຕນີ້ຊິເອົາມາຊື້ວັດສະດຸອຸປະກອນກ່ອນ ແລ້ວກະຄ່າຊ່າງຍັງແຈ້ງແມ່ນາງ ແລ້ວກະຊິໄດ້ໄລ່ໂຕອື່ນໆໃຫ້ເພິ່ນເນາະ ທີ່ວ່າເພິ່ນຢາກຮູ້ເປັນແຕ່ລະໜ້າວຽກໜ້າວຽກໄປຫັ້ນນະພີ່ນ້ອງ. ກໍປະມານນີ້ ກັບມາກໍມາເລື່ອງວຽກໂຮງຮຽນຕໍ່ແຫຼະພີ່ນ້ອງ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້. ຂອບຄຸນ ຂອບຄຸນເຈົ້າພາບທຸກຄົນທຸກທ່ານຫຼາຍໆເດີ ບໍ່ວ່າຈະເປັນເຈົ້າພາບໂຮງຮຽນ ຄືຄອບຄົວຂອງແມ່ນາງທອມເຊິນ ແລ້ວກະຄອບຄົວ ອັນນ່າ ຂອງຜູ້ທີ່ວ່າເພິ່ນໄດ້ເຮັດຫ້ອງນ້ຳມານັ້ນເອງ. ປະມານນີ້ ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.